ໝົດຫວັງທໍ້ແທ້ໃນຊີວິດ, ຄິດຈັ່ງໃດໃຫ້ໃຈສູ້? ໃນຊ່ວງເວລາທີ່ຜ່ານມາຂອງຊີວິດ, ຫຼາຍຄົນຄົງຜ່ານບົດຮຽນມານັບບໍ່ຖ້ວນ, ທັງບົດຮຽນແຫ່ງຄວາມຜິດຫວັງ, ບົດຮຽນແຫ່ງຄວາມທໍ້ແທ້ຊີວິດ, ບົດຮຽນແຫ່ງຄວາມສຳເລັດ. ບໍ່ວ່າຈະເປັນບົດຮຽນໃດໆກໍຕາມ, ເມື່ອກ່ອນຄວາມຜິດຫວັງ, ທໍ້ແທ້ໃນຊີວິດ, ເຮົາກໍຕ້ອງພະຍາຍາມປັບໃຈ, ວາງໃຈໃຫ້ຖືກຕ້ອງ, ດ້ວຍວິທີຈະປ່ຽນຊີວິດຂອງເຮົາໃຫ້ມີກຳລັງໃຈສູ້ຕໍ່ໄປ. ສີ່ວິທີທີ່ຈະສ້າງພະລັງໃຈໃຫ້ສູ້ຄື ໜຶ່ງ, ຄິດກົງກັນຂ້າມກັບຄວາມຮູ້ສຶກໃນຂະນະນັ້ນ. ຕົວຢ່າງເຊັ່ນ, ຖ້າທຸກກໍຄິດສຸກ, ຖ້າຍາກກໍຄິດງ່າຍ, ຖ້າເກີດບັນຫາກໍຄິດແກ້ໄຂບັນຫາ. ສອງ, ຄິດແບບສ້າງກຳລັງໃຈ. ເຊັ່ນ, ປຸກປ່ອຍໃຈຕົນເອງທຸກຄັ້ງທີ່ເກີດຄວາມທໍ້ແທ້ຜິດຫວັງ, ໃຫ້ປອບໃຈຕົນເອງວ່າ ເຮົາຕ້ອງເຮັດໄດ້, ເຮົາຕ້ອງເຮັດໄດ້ຢ່າງແນ່ນອນ, ເຮົາຕ້ອງເຮັດໄດ້ຢ່າງແນ່ນອນທີ່ສຸດ, ບໍ່ມີຄຳວ່າເຮັດບໍ່ໄດ້. ຕ້ອງທ່ອງໃນໃຈວ່າ ບໍ່ມີບໍ່ເປັນ, ບໍ່ເມື່ອຍບໍ່ທໍ້, ບໍ່ທຸກບໍ່ໜີ, ບໍ່ມີບັນຫາ. ສາມ, ຄິດແບບມີເປົ້າໝາຍໃນຊີວິດ ເຊັ່ນ, ທີ່ແນ່ນອນຕ້ອງມຸ່ງໝັ້ນເດັດດ່ຽວ, ຫາກຍັງບໍ່ປະສົບຜົນສຳເລັດ ກໍຈະບໍ່ເລີກຄວາມພຽນພະຍາຍາມ. ຈົ່ງສູ້ຕໍ່ໄປຈົນກວ່າຈະປະສົບຜົນສຳເລັດ, ແມ້ວ່າຈະເປັນວິນາທີສຸດທ້າຍຂອງລົມຫາຍໃຈກໍຕາມ. ສີ່, ຄິດໃຫຍ່ບໍ່ຄິດເລັກ ເຊັ່ນ, ເບິ່ງບັນຫາອອກ, ແກ້ບັນຫາເປັນ, ຄິດການໃຫຍ່ໃສ່ຄົນເປັນ, ຮູ້ເຫັນຕາມຄວາມຖືກຕ້ອງ, ປອງດອງ, ຮັກສານ້ຳໃຈ, ຮັກມິດຕະພາບ. ຢ່າລືມວ່າ ຍິ່ງສູງຍິ່ງໜາວ, ຕ້ອງຄິດດີທຳດີ, ເວົ້າດີທຸກທີ່ທຸກເວລາ. ດັ່ງນັ້ນ, ຖ້າທໍ້ແທ້ໝົດຫວັງໃນຊີວິດ, ຈົ່ງພະຍາຍາມຄິດໃຫ້ໃຈສູ້. ຢ່າເຊື່ອວ່າເຮົາເຮັດບໍ່ໄດ້ ຖ້າເຮົາຍັງບໍ່ທັນໄດ້ລົງມືທຳ. ຢ່າທໍ້ແທ້ຕາບໃດທີ່ເຮົາຍັງບໍ່ທັນໄດ້ພະຍາຍາມ. ຢ່າສິ້ນຫວັງຕາບໃດທີ່ເຮົາຍັງມີລົມຫາຍໃຈ. ຢ່າແພ້ຊີວິດຕາບໃດທີ່ເຮົາຍັງມີຫວັງ ພຽງເພາະການດູໝິ່ນວ່າຕົນເອງເຮັດບໍ່ໄດ້. ຂໍຈະເລີນພອນ.